ເອົາ ສະບາຍດີເພື່ອນໆ ຈາກອາລີຟາມເນາະ ເລື່ອງຕູ້ຟັກໄຂ່ກໍສົ່ງຄືເກົ່າເຈົ້າ ເພື່ອນໆເອີຍ ສົ່ງແຕ່ລະມື້ແຕ່ລະວັນຄືເກົ່າ ຜູ້ໃດຢາກໄດ້ຕິດຕໍ່ມາຫາເດີເຈົ້າເດີ. ອາລີຟາມນີ້ກໍມີປະສົບການ 10 ກວ່າປີແລ້ວເຈົ້າ ຄຸກຄີໃນວົງການໂຕນີ້ເຈົ້າ ລອງຜິດລອງຖືກສາລະພັດ ນັບຕັ້ງແຕ່ຕູ້ຄົນມືເພື່ອນໆເອີຍ ຄົນມື ແລ້ວກະຕໍ່ມາກໍມາຊື້ຕູ້ຈີນຢາງ ນະ ເອົາມາເຮັດເຈົ້າເນາະ ມັນຮູ້ສຶກວ່າມັນບໍ່ຄັກ ມັນກະມາປະກອບເອງເຈົ້າ ລອງຜິດລອງຖືກສາລະພັດໄປເດີ ກ່ອນຊິມາຮອດຈຸດນີ້ເຈົ້າເນາະ ລ້ຽງທຸກຢ່າງ ນົກກະທາ ເປັດ ໄກ່ ໄກ່ງວງ ໄກ່ຟ້າ ນົກຍູງ ຕະຫຼອດຮອດນົກກະຈອກເທດ ລ້ຽງເພື່ອເອົາຄວາມຮູ້ມາບອກລູກຄ້າທຸກທ່ານເດີເຈົ້າເດີ. ມື້ນີ້ເຮົາກໍສົ່ງສອງຢ່າງເຈົ້າ 176 ໜ່ວຍກັບ 112 ໜ່ວຍເຈົ້າເນາະ 176 ແມ່ນເກຣດ A ເດີ ສ່ວນ 112 ມັນຈະຈັດໃນໝວດເກຣດ C ເວລາຊື້ເຄື່ອງເບິ່ງຕື່ມເຈົ້າເນາະ ອາລີຟາມຢ້ຳແລ້ວຢ້ຳອີກ ເຄື່ອງຄ້າຍໆຄືກັນ ເຮົາປ່ຽນອາໄຫຼ່ແມັດໜຶ່ງ ລາຄາຈະຕ່າງທັນທີເຈົ້າ. ຂໍ້ດີຂອງອາລີຟາມກໍເຮັດເປັນໝວດໝູ່ໃຫ້ຄັກແນ່ເດີ ມີເກຣດ A ເກຣດ B ເກຣດ C ເກຣດ D ບໍ່ຈົກຕາລູກຄ້າເຈົ້າເນາະ. ເຮົາບໍ່ເອົາເກຣດ C ມາແປະຂາຍເປັນເກຣດ A ເຈົ້າເນາະ ຄືແຍກເປັນໝວດໝູ່ໃຫ້ຊັດເຈນເຈົ້າ.